ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວສີພັນດອນ ຂໍແຈ້ງຂ່າວເສົ້າສະຫຼົດໃຈອັນສຸດຊຶ້ງມາຍັງຍາດພີ່ນ້ອງຮ່ວມຊາດ, ພະນັກງານ, ສະມາຊິກພັກ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປະເທດ ແລະ ເພື່ອນມິດທີ່ຢູ່ໃກ້ ແລະ ໄກ ຊາບຢ່າງທົ່ວເຖິງກັນວ່າ ທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງ 30 ຂອງວັນທີ 2 ເມສາ ປີ 2025 ດ້ວຍໂລກຊະລາ, ລວມອາຍຸໄດ້ 102 ປີ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກເຮົາ ທີ່ໄດ້ເປັນແຫຼ່ງຫຼັກ ແລະ ແກນນຳຂອງສູນກາງພັກນຳພາ ແລະ ແກນນຳຂອງສູນກາງພັກນຳພາ ຊີ້ນຳການປະຕິວັດຊາດປະຊາທິປະໄຕໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກປະຊາຊົນ, ຂອງພັກຊາດເຮົາ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຢູ່ດີກິນດີໃຫ້ແກ່ປະຊາຊົນບັນດາເຜົ່າ. ພົນເອກ ຄຳໄຕ ສີພັນດອນ ເກີດເມື່ອວັນທີ 8 ກຸມພາ ປີ 1924 ເກີດທີ່ແຂວງຈຳປາສັກ ປະເທດລາວ, ເຊິ່ງເປັນນັກການເມືອງຊາວລາວທີ່ລວຍທີ່ສຸດໃນປະເທດ, ເຊິ່ງເປັນປະທານພັກປະຊາຊົນປະຕິວັດລາວຕັ້ງແຕ່ວັນທີ 24 ພຶດສະພາ ປີ ພ.ສ. 2535 ເຖິງ 21 ມີນາ ປີ ພ.ສ. 2549 ເຊິ່ງທ່ານໄດ້ເຂົ້າຮ່ວມການປະຕິວັດ, ປະຕິວັດທາງການເມືອງສຳຄັນຄື ປີ 1947 ເຂົ້າຮ່ວມຂະບວນການປະຕິວັດ, ປີ 1952 ເຂົ້າເປັນສະມາຊິກຂະບວນການລາວອິດສະຫຼະ, ປີ 1954 ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ, ປີ 1955 ເປັນຫົວໜ້າຂະບວນການປະເທດລາວ, ປີ 1956 ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ, ປີ 1957 ເຂົ້າເປັນສະມາຊິກສູນກາງພັກປະຊາຊົນປະຕິວັດລາວ, ປີ 1957 ຫາ 1959 ເປັນຫົວໜ້າສຳນັກງານສູນກາງພັກ, ປີ 1960 ເປັນຫົວໜ້າກອງກຳລັງທະຫານຂອງຂະບວນການປະເທດລາວ, ປີ 1972 ໄດ້ຮັບເລືອກຈາກພັກປະຊາຊົນປະຕິວັດລາວໃຫ້ເປັນສະມາຊິກກຳມະການເມືອງສູນກາງພັກ. ວັນທີ 15 ສິງຫາ ປີ 1991 ດຳລົງຕຳແໜ່ງນາຍົກລັດຖະມົນຕີລາວ ໂດຍຄວາມເຫັນດີຊອບຂອງສະພາແຫ່ງຊາດ. ວັນທີ 24 ພຶດສະພາ ປີ 1992 ດຳລົງຕຳແໜ່ງປະທານພັກປະຊາຊົນປະຕິວັດລາວ. ວັນທີ 24 ກຸມພາ ປີ 1998 ຫາ 8 ມິຖຸນາ ປີ 2006 ດຳລົງຕຳແໜ່ງປະທານປະເທດລາວ. ນີ້ກໍແມ່ນປະຫວັດຄວາມເສຍສະຫຼະຂອງທ່ານພົນເອກ ຄຳໄຕ ສີພັນດອນ, ເຊິ່ງທັງໝົດແມ່ນຄຸນງາມຄວາມດີຂອງທ່ານທີ່ໄດ້ເສຍສະຫຼະເລືອດເນື້ອເຫື່ອແຮງເພື່ອປະເທດຊາດ ແລະ ຄວາມຢູ່ເຢັນເປັນສຸກຂອງປວງຊົນລາວທັງຊາດ. ແລະ ສຸດທ້າຍນີ້ກໍຂໍສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດຊຶ້ງເຖິງທ່ານພົນເອກ ຄຳໄຕ ສີພັນດອນ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ ແລະ ສູນກາງແນວລາວສ້າງຊາດ, ເຊິ່ງປະເທດຊາດກໍໄດ້ເສຍບຸກຄົນສຳຄັນໄປອີກໜຶ່ງທ່ານ, ນັ້ນກໍຄືທ່ານ ຄຳໄຕ ສີພັນດອນ ນັ້ນເອງ.